ໃນພາລະກິດປະຫວັດສາດຂອງການປະຕິວັດລາວ, ແມ່ຍິງລາວບັນດາເຜົ່າ ແມ່ນກຳລັງແຮງທີ່ມີບົດບາດສຳຄັນໃນການປະກອບສ່ວນພາລະກິດປະຕິວັດ ພາຍໃຕ້ການນຳພາຂອງພັກ ແລະ ໄດ້ຮັບຜົນສະທ້ອນຂະບວນການຕໍ່ສູ້ປະຕິວັດຂອງແມ່ຍິງທົ່ວໂລກ ທີ່ເລັ່ງທວງໃຫ້ປະຕິບັດສິດເສລີພາບ, ຄວາມສະເໝີພາບຍິງຊາຍທາງດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມເທື່ອລະກ້າວ. ອົງການແມ່ຍິງຂັ້ນຮາກຖານຈຶ່ງໄດ້ເກີດຂຶ້ນ ໂດຍເລີ່ມຈາກການຈັດຕັ້ງໜ່ວຍແມ່ນັກຮົບຢູ່ຊົນນະບົດ, ໜ່ວຍຍຸວັນນາລີຢູ່ຕົວເມືອງ. ການຈັດຕັ້ງດັ່ງກ່າວໄດ້ເຄື່ອນໄຫວ ແລະ ເຕີບໃຫຍ່ຂະຫຍາຍຕົວນັບມື້ນັບກວ້າງຂວາງ, ເປັນເງື່ອນໄຂໃຫ້ພັກໄດ້ຈັດຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂຶ້ນຢ່າງເປັນທາງການ ໃນວັນທີ 20 ກໍລະກົດ ປີ 1955 ເຊິ່ງເປັນຕົ້ນກຳເນີດຂອງອົງການຈັດຕັ້ງສະຫະພັນແມ່ຍິງລາວປັດຈຸບັນ. ຊົມເຊີຍວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 69 ປີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່, ພົບກັບຂ້າພະເຈົ້າ ວຽງລາຕີ ເກດສັດທາ. ຊຶ່ງມື້ນີ້ພວກເຮົາຈະນຳພາທ່ານມາຮູ້ຈັກກັບຜູ້ບໍລິຫານຫັດຖະກຳແພງໄໝ, ຊຶ່ງເປັນຜູ້ບໍລິຫານທີ່ໜຸ່ມນ້ອຍ ທີ່ມີຄວາມມັກຮັກໃນວຽກງານຫັດຖະກຳຕ່ຳແຜ່ນຂອງລາວ, ກໍຄືທ່ານນາງ ອຸສາວະດີ ໄຊສະໜິດ ຊຶ່ງນັ່ງຢູ່ທາງຂ້າງຂ້າພະເຈົ້າເນາະ. ສະບາຍດີ. ສະບາຍດີ. ເຈົ້າ, ກະດ້ວຍຄວາມທີ່ວ່າທ່ານກະເປັນຜູ້ບໍລິຫານໜ້າໃໝ່ທີ່ວ່າໜຸ່ມນ້ອຍເນາະ, ຄັນຊັ້ນກະກ່ອນອື່ນຢາກໃຫ້ທ່ານເວົ້າກ່ຽວກັບຄວາມເປັນມາເນາະ ວ່າມີຄວາມເປັນມາຄືແນວໃດ ຈຶ່ງວ່າເກີດຄວາມມັກຮັກ ແລະ ເຂົ້າມາກ່ຽວຂ້ອງພົວພັນກັບທຸລະກິດຫັດຖະກຳແພງໄໝນີ້ເນາະ, ມີແຮງຈູງໃຈ ຫຼືວ່າແຮງບັນດານໃຈອັນໃດແດ່ເນາະ? ແລ້ວກ່ອນອື່ນຂໍແນະນຳຕົວເອງ, ຂ້າພະເຈົ້າຊື່ ອຸສາວະດີ ໄຊສະໜິດເນາະ, ໂດຍປັດຈຸບັນຕອນນີ້ແມ່ນເປັນຜູ້ບໍລິຫານຂອງຫັດຖະກຳແພງໄໝ. ກ່ອນທີ່ເວົ້າເຖິງເລື່ອງທີ່ວ່າເຮົາເປັນຫຍັງຈຶ່ງມັກຮັກໃນການຕ່ຳຫູກເນາະ, ຕ້ອງມາເວົ້າເຖິງຄວາມເປັນມາຂອງຫັດຖະກຳແພງໄໝກ່ອນ. ຫັດຖະກຳແພງໄໝສ້າງຕັ້ງຂຶ້ນໃນປີ 1993 ເນາະ, ຕອນນີ້ກໍເລີ່ມຂຶ້ນຈາກຊ່າງຕ່ຳຫູກສາມຄົນ, ນັ້ນກໍຄືທ່ານແພງ ນັນທະວົງ ດວງສີ, ທ່ານນາງກົງທອງ ນັນທະວົງ ດວງສີ ແລະ ທ່ານນາງວຽງຄຳ ນັນທະວົງ ດວງສີ. ແລະ ທ່ານນາງກົງທອງ ນັນທະວົງ ດວງສີນັ້ນ ເພິ່ນເປັນແມ່ຂອງນ້ອງເອງ. ໂດຍ ຫຼັງຈາກປີ 1993 ມາ ພວກເຮົາເລີ່ມເປີດເປັນບໍລິສັດມາໄປເລື້ອຍໆ ຈົນມາຮອດປັດຈຸບັນນີ້, ເຊິ່ງນ້ອງເອງຖືກແມ່ເຮົາເປັນຜູ້ຊ່າງຕ່ຳຫູກເນາະ. ໂດຍ ກໍເລີຍວ່າເພິ່ນສອນນ້ອງຕັ້ງແຕ່ຕອນ 6 ປີ. ນ້ອງໄດ້ເລີ່ມຕ່ຳຫູກຕັ້ງແຕ່ 6 ປີ ຈົນມາຮອດປັດຈຸບັນ ຕອນນີ້ 27 ປີແລ້ວ ກະ 21 ປີເນາະ ເຮົາຕ່ຳຫູກມາ, ກໍເລີຍວ່າມັນຊຶມເຂົ້າໄປໃນສາຍເລືອດຂອງເຮົາ ກາຍເປັນສ່ວນໜຶ່ງຂອງຊີວິດ, ກໍເລີຍວ່າມັກຮັກ ແລະ ຢາກສືບຕໍ່ ແລະ ຢາກເຜີຍແຜ່ວັດທະນະທຳນີ້ໃຫ້ຕໍ່ລຸ້ນສູ່ລຸ້ນໄປຕໍ່ໄປ. ໂດຍ ເຈົ້າ, ກະຖືວ່າເປັນເລື່ອງລາວທີ່ໜ້າປະທັບໃຈເນາະ ທີ່ວ່າມີບຸກຄົນໜຸ່ມນ້ອຍໄວໜຸ່ມຂອງລາວເຮົາມີຄວາມມັກຮັກໃນດ້ານນີ້ເນາະ. ຄັນຊັ້ນ ຂໍຖາມຕື່ມໜ້ອຍໜຶ່ງເນາະ ກ່ຽວກັບຜະລິດຕະພັນຂອງທາງຫັດຖະກຳແພງໄໝຂອງເຮົານີ້ ມີຜະລິດຕະພັນໃດແດ່ ໂດຍສະເພາະຜະລິດຕະພັນທີ່ວ່າໂດດເດັ່ນເປັນເອກະລັກຂອງເຮົາ ທີ່ວ່າມີຄວາມດຶງດູດຕໍ່ລູກຄ້າເນາະ? ໂດຍ ຜະລິດຕະພັນຂອງເຮົາຫຼັກໆແມ່ນຈະມີຢູ່ສາມປະເພດ ຄື ໜຶ່ງ ປະເພດລາຍດັ້ງເດີມ ຫຼືກໍຄືຈະເປັນລາຍລາວບູຮານ ບໍ່ວ່າຈະເປັນລາຍນາກ ຫຼືວ່າລາຍດອກໄມ້ອີ່ຫຍັງທີ່ມັນກ່ຽວກັບບູຮານ ແລະ ສອງ ຈະເປັນລາຍໂມເດີນ. ລາຍໂມເດີນນີ້ຈະແມ່ນລາຍທີ່ເຂົ້າກັບຍຸກສະໄໝຂອງເຮົາ ບໍ່ວ່າຈະເປັນສີສັນ ຫຼືວ່າຮູບຮ່າງ ຈະເປັນພວກຜ້າພັນຄໍບໍ ຫຼືວ່າຈະເປັນສະເກີດ. ແລະ ສາມ ຈະແມ່ນງານອາດເວີກ. ອາດເວີກຈະເປັນງານສິລະປະເນາະ, ອາດຈະເປັນສິລະປະແບບເປັນຜ້າແຂນຝາບໍ ຫຼືວ່າອາດຈະເປັນຜ້າປູໂຕະ. ໂດຍ ຄັນຊັ້ນ ສຳລັບຜະລິດຕະພັນພວກນີ້ນີ້ ກຸ່ມລູກຄ້າສ່ວນຫຼາຍນີ້ຈະເປັນລູກຄ້າປະເພດໃດ ຫຼືວ່າມາຈາກພາກສ່ວນໃດທີ່ວ່າສ່ວນຫຼາຍມາສົນໃຈຜະລິດຕະພັນຂອງເຮົາ? ໂດຍ ຄັນເວົ້າເຖິງເລື່ອງຜ້າແລ້ວ ລູກຄ້າຂອງເຮົາຈະເປັນຜູ້ທີ່ມັກຮັກໃນສິລະປະເນາະ. ໂດຍ ເຖິງຈະບໍ່ແບ່ງແຍກວ່າຈະເປັນຄົນລາວ ຫຼືວ່າຄົນຕ່າງປະເທດ ແບບຜູ້ໃດທີ່ມັກຮັກໃນຜ້າ ສ່ວນຫຼາຍແມ່ນຈະມາຫາເຮົາເລີຍ. ໂດຍ ເພາະວ່າທາງເຮົາຈະເຮັດຄົ້ນຄວ້າກ່ຽວກັບຜ້າ ແລະກະເລື່ອງລາວຂອງຜ້າ ກໍເລີຍວ່າຂໍ້ມູນຄ່ອນຂ້າງມີແຫຼະແດ່ໜ້ອຍໜຶ່ງ. ໂດຍ ເຈົ້າ, ກໍຖືວ່າເຮົາມີທັງການຈຳໜ່າຍທັງພາຍໃນ ແລະກະສົ່ງອອກທາງຕ່າງປະເທດນຳເນາະ. ໂດຍ ແມ່ນ. ຄັນຊັ້ນໃນສັດສ່ວນຂອງການຜະລິດຢູ່ ການຈຳໜ່າຍຢູ່ພາຍໃນ ແລະ ການສົ່ງອອກຢູ່ພາຍນອກນີ້ ເຫັນວ່າມີອັນສັດສ່ວນແຕກຕ່າງກັນແນວໃດ ຫຼືວ່າໂຕໃດທີ່ວ່າໄດ້ຂາຍດີກວ່າກັນເນາະ ລະຫວ່າງຢູ່ພາຍໃນກັບການສົ່ງອອກ? ໂດຍ ອັນກ່ອນໜ້າໂຄວິດ ຈະມີໂຄວິດມາເນາະ ຈະແມ່ນອັນລູກຄ້າຕ່າງປະເທດ 80 ເປີເຊັນ. ໂດຍ ແຕ່ວ່າຫຼັງຈາກໂຄວິດເຂົ້າມາແລ້ວ ຈົນມາຮອດປັດຈຸບັນນີ້ ຢູ່ທີ່ 50-50. ໂດຍ ລູກຄ້າລາວ 50 ລູກຄ້າຕ່າງປະເທດ 50. ໂດຍ. ເຈົ້າ, ຄັນຊັ້ນກໍຢາກໃຫ້ນ້ອງຊ່ວຍເລົ່າເລື່ອງລາວຂອງຕົນເອງໜ້ອຍໜຶ່ງເນາະ ວ່າມີປະຫວັດຄວາມເປັນມາ ຫຼືວ່າການສຶກສາທີ່ວ່າກ່ຽວຂ້ອງກັບວຽກງານນີ້ຄືແນວໃດ? ໂດຍ ໂຕນ້ອງເອງເນາະ ເຮົາເປັນຊ່າງຕ່ຳຫູກຕັ້ງແຕ່ນ້ອຍ, ເຮົາຮຽນຕ່ຳຫູກຕັ້ງແຕ່ຕອນ 6 ປີ. ສະນັ້ນເຮົາຢາກໄດ້ ຈະເອີ້ນວ່າຈັ່ງໃດ ເທັກນິກໃໝ່, ຢາກໄດ້ໄອເດຍໃໝ່. ນ້ອງກໍເລີຍຕັດສິນໃຈໄປຮຽນຕໍ່ທີ່ປະເທດຍີ່ປຸ່ນ. ນ້ອງຮຽນຢູ່ມະຫາວິທະຍາໄລ ກຽວໂຕ ເຊກະ ຢູນິເວີຊິຕີ ແລະ ຢູ່ສາຂາອາດ. ໂດຍ ແລະ ສາຂາທີ່ນ້ອງຮຽນເລີຍຈະແມ່ນອັນເທັກສະໄຕລ໌ດີໄຊ ທີ່ເປັນສາຂາທີ່ຮຽນກ່ຽວກັບຜ້າ, ການຜະລິດຜ້າໂດຍຕົງເລີຍ. ໂດຍ ຫຼັງຈາກຮຽນມາ 6 ປີເນາະ, ນ້ອງໄດ້ຢູ່ຍີ່ປຸ່ນຢູ່ 6 ປີ, ຮຽນໄປແລ້ວ ແລ້ວກໍກັບມາທີ່ປະເທດລາວນີ້ ນ້ອງກໍມີຄວາມຫວັງໜ້ອຍໜຶ່ງວ່າ ຢາກພັດທະນາເທັກສະໄຕລ໌ລາວ, ຢາກພັດທະນາຜ້າລາວໃຫ້ໄປໄກກວ່ານີ້, ໃຫ້ໄປສູ່ສາກົນ, ໃຫ້ເບິດທຸກຄົນຮູ້ວ່າຜ້າລາວມີດີ. ໂດຍ. ເຈົ້າ, ຜ່ານການໄປສຶກສາຮ່ຳຮຽນຢູ່ປະເທດຍີ່ປຸ່ນນີ້ ທ່ານຮູ້ສຶກວ່າມີສ່ວນໃດແດ່ທີ່ວ່າສາມາດປັບເຂົ້າມານຳໃຊ້ຢູ່ກັບອັນປະເທດລາວຂອງພວກເຮົາໄດ້? ໂດຍ ກໍຈະມີຫຼາຍຢ່າງເລີຍເນາະ, ເພາະວ່າຕ່າງປະເທດນີ້ ຄັນເວົ້າເລື່ອງເທັກສະໄຕລ໌ແລ້ວ ຈະບໍ່ໄດ້ມີແຕ່ຕ່ຳຫູກ, ຈະກ່ຽວກັບການຍ້ອມ, ກ່ຽວກັບການແຊ່ວ. ໂດຍ ກໍເລີຍວ່າປະເທດລາວຕອນນີ້ ຄັນເວົ້າເຖິງເທັກສະໄຕລ໌ ຫຼືວ່າເວົ້າເຖິງວັດທະນະທຳ ສ່ວນຫຼາຍຈະໄປທາງຜ້າຕ່ຳຢ່າງດຽວເລີຍ. ສະນັ້ນ ນ້ອງຢາກເຂົ້າມາຊຸກຍູ້ເລື່ອງຍ້ອມແດ່, ຍ້ອມສີ, ບໍ່ວ່າຈະເປັນສີທຳມະຊາດ ຫຼືວ່າສີເຄມີກໍແລ້ວແຕ່, ໃຫ້ມັນມີລວດລາຍ, ໃຫ້ມັນມີເລື່ອງລາວທີ່ຫຼາກຫຼາຍກວ່ານີ້. ເພາະວ່າຢາກໃຫ້ເທັກສະໄຕລ໌ລາວພັດທະນາ ແລະກະຢາກໃຫ້ໄວລຸ້ນລາວເນາະ ຮູ້ຈັກເທັກສະໄຕລ໌ລາວວ່າມີຫຼາກຫຼາຍກວ່າທີ່ພວກເຈົ້າຄິດ. ເຈົ້າ, ຄືທ່ານໄດ້ເວົ້າມາແລ້ວເນາະວ່າ ຜ້າຂອງລາວນີ້ຈະມີເລື່ອງລາວ, ມີປະຫວັດຄວາມເປັນມາ. ຄັນຊັ້ນ ອັນກ່ຽວກັບທາງຜະລິດຕະພັນຂອງຫັດຖະກຳແພງໄໝຂອງພວກເຮົານີ້ ມີເລື່ອງລາວອັນໃດບໍ່ທີ່ວ່າກ່ຽວພັນກັນ? ກ່ຽວກັບເລື່ອງລາວທີ່ກ່ຽວກັບການຕ່ຳຫູກເນາະ, ໂຕນີ້ຄັນຜູ້ໃດສົນໃຈ ຂໍແນະນຳເລີຍວ່າມີປຶ້ມເຫຼັ້ມໜຶ່ງ, ຜູ້ຂຽນຈະແມ່ນທ່ານນາງ ວຽງຄຳ ນັນທະວົງດວງສີ ເຊິ່ງເປັນນ້າສາວຂອງນ້ອງເອງ. ເພິ່ນຂຽນປຶ້ມຕ່ຳຫູກຕ່ຳນາກ, ເຊິ່ງປຶ້ມເຫຼັ້ມນີ້ຈະລວບລວມເລື່ອງລາວ ນິທານທີ່ກ່ຽວກັບການຕ່ຳຫູກ ແລະ ລາຍຂອງຜ້າໃສ່ນຳກັນ. ຍົກຕົວຢ່າງຈະຄືນາງນ້ອຍ ແລະ ໄໝຟ້າ. ຄືນາງນ້ອຍ ຈະມີນາງນ້ອຍຜູ້ໜຶ່ງ ລາວເປັນຄົນທຸກຍາກ ຢູ່ໃນຄອບຄົວທຸກຍາກ ແລ້ວວັນນີ້ລາວໄປຫາປາ ແລ້ວລາວໃຊ້ໄໝ ຫ້ອຍແຮ້ວເພື່ອໄປຈັບປາຫັ້ນ ແລ້ວບັງເອີນແຮ້ວຂອງລາວຫັ້ນ ໄປຈັບຖືກພະຍານາກ. ໂດຍ ຈັບພະຍານາກອອກມາ ແລ້ວອັນນີ້ພະຍານາກກະ ໂອ້ຍ ປ່ອຍຂ້ອຍໄປເທາະ ຮ້ອງຂໍຊີວິດ. ໂດຍ ນາງນ້ອຍກໍເລີຍໃຊ້ມີດວິເສດຂອງລາວຕັດໄໝຟ້າຫັ້ນອອກ ແລ້ວກໍປ່ອຍພະຍານາກໄປ. ແລ້ວພະຍານາກກໍບອກວ່າ ຂ້ອຍຈະຂໍຕອບແທນບຸນຄຸນນີ້. ພະຍານາກກໍເລີຍກັບໄປເມືອງບາດານ ແລ້ວນຳເອົາຂີງກັບຂ່າຂຶ້ນມາໃຫ້ນາງນ້ອຍ. ແລະ ຈາກນັ້ນນາງນ້ອຍກໍຮັບໂຕນີ້ໄປ ແລ້ວເອົາກັບໄປບ້ານ. ບັດນີ້ພໍມາເປີດເບິ່ງຢູ່ໃນບ້ານ ຂີງກັບຂ່ານັ້ນກາຍເປັນເງິນກັບຄຳ ກໍເລີຍເຮັດໃຫ້ນາງນ້ອຍນັ້ນກາຍເປັນຄົນລ່ຳລວຍຂຶ້ນມາທັນທີ. ໂດຍ ຈະມີເລື່ອງລາວປະມານນີ້ໃນຜ້າແຕ່ລະຜືນ. ເຈົ້າ, ຄັນຊັ້ນກໍຢາກຖາມຕື່ມໜ້ອຍໜຶ່ງເນາະ ກ່ຽວກັບເລື່ອງລາວທີ່ທ່ານເລົ່າມານີ້ ແມ່ນມີຄວາມກ່ຽວຂ້ອງພົວພັນແນວໃດກັບຜ້າບູຮານຂອງລາວ? ຜ້າບູຮານຂອງລາວນັ້ນ ສ່ວນຫຼາຍຈະເກີດມາຈາກຫົວຄິດປະດິດສາດຂອງຄົນສະໄໝກ່ອນເນາະ, ບໍ່ວ່າຈະເປັນລາຍນາກ, ລາຍສີໂຫ, ລາຍມ້າມະນີກາບຕ່າງໆ ມັນຂຶ້ນມາຈາກຫົວຄິດປະດິດສ້າງ. ແລ້ວຫົວຄິດປະດິດສ້າງໂຕນັ້ນເກີດຂຶ້ນມາໄດ້ຈັ່ງໃດ? ຍ້ອນຊີວິດການເປັນຢູ່ຂອງຂະເຈົ້າໃນຍຸກນັ້ນ. ຂະເຈົ້າອາດຈະເຫັນໂຕມ້າແລ້ວຄິດວ່າ ເອີ ມັນອາດຈະບິນໄດ້ ກໍເລີຍວ່າເອົາມາຕ່ຳເປັນແຜ່ນແພ. ຂະເຈົ້າອາດຈະເຫັນພູເຂົາວ່າມັນເປັນຮູບນູນຂຶ້ນຈັ່ງຊີ້ ຂະເຈົ້າເຫັນແບບນັ້ນ ຂະເຈົ້າກໍເລີຍເອົາມາຕ່ຳເປັນແຜ່ນແພ. ທຸກສິ່ງທຸກຢ່າງທີ່ຢູ່ໃນຜືນຜ້າແມ່ນ ໂຕບົ່ງບອກເຖິງວັດທະນະທຳການດຳລົງຊີວິດຂອງຄົນໃນຍຸກນັ້ນ. ໂດຍ. ເຈົ້າ, ກໍຖືວ່າເປັນເລື່ອງລາວທີ່ໜ້າສົນໃຈ ແລ້ວກະມີປະຫວັດຄວາມເປັນມາພໍສົມຄວນເນາະ. ຄັນຊັ້ນໃນໄລຍະທີ່ຜ່ານມານີ້ ແມ່ນທາງຫັດຖະກຳແພງໄໝຂອງພວກເຮົານີ້ ໄດ້ເຄີຍເຂົ້າຮ່ວມງານວາງສະແດງ ຫຼືວ່າໄປປະກວດຜົນງານຢູ່ພາກສ່ວນໃດ ຫຼືວ່າປະເທດໃດແດ່ເນາະ? ໂດຍ, ກ່ຽວກັບອັນຜົນງານເນາະ ເຮົາກໍໄດ້ໄປຫຼາຍປະເທດ ຕັ້ງແຕ່ສ້າງຕັ້ງບໍລິສັດຂຶ້ນມາຕັ້ງແຕ່ປີ 1993 ເນາະ ໄປມາແລ້ວ 10 ກວ່າປະເທດແລ້ວ ແລະ ລາງວັນກໍຫຼາຍກວ່າ 50 ກວ່າລາງວັນແລ້ວ. ໂດຍ, ແລ້ວຄັນຈະໃຫ້ສະເໜີ ຈະມີລາງວັນໜຶ່ງ ຄືຫາກໍໄດ້ລ່າສຸດເລີຍ ລາງວັນປີກາຍນີ້ ຄືລາງວັນການປັກດິ້ງດີເດັ່ນ ທີ່ເຮົາໄດ້ຢູ່ປະເທດອຸສເບັກ. ເຈົ້າ, ຄັນຊັ້ນກໍຢາກໃຫ້ທ່ານຊ່ວຍເລົ່າໃຫ້ຟັງໜ້ອຍໜຶ່ງເນາະ ກ່ຽວກັບຈຸດພິເສດຂອງລາງວັນທີ່ເຮົາໄດ້ຮັບນີ້ ແມ່ນມີຈຸດພິເສດຄືແນວໃດທີ່ວ່າດຶງດູດໃຫ້ຄະນະກຳມະການນີ້ມອບລາງວັນນີ້ໃຫ້ກັບເຮົາເນາະ? ໂດຍ, ຕອນນັ້ນສິ່ງທີ່ເອົາເຂົ້າໄປວາງສະແດງໃນງານເນາະ ຈະແມ່ນປັກດິ້ງຂອງຫຼວງພະບາງ. ໂດຍ, ແລະ ປັກດິ້ງຂອງຫຼວງພະບາງນະ ຈະມີຈຸດພິເສດຄືລວດລາຍທີ່ເປັນຊົງໃຫຍ່ ແລະ ນູນເປັນພິເສດ. ໂດຍ, ກໍເລີຍອາດ ສຳລັບປະເທດຕ່າງປະເທດອາດຈະເປັນສິ່ງທີ່ແປກຕາ ກໍເລີຍວ່າບັງເອີນໄປຕ້ອງຕາກຳມະການ. ໂດຍ. ເຈົ້າ, ກໍເປັນເອກະລັກພິເສດ ແມ່ນ ສະເພາະ ເອກະລັກຢ່າງໜຶ່ງຂອງແຂວງຫຼວງພະບາງເນາະ ແມ່ນ ເມືອງມໍລະດົກໂລກຂອງລາວເຮົາ ທີ່ວ່າມີຊື່ສຽງທາງດ້ານສິລະປະວັດທະນະທຳມາແຕ່ດົນນານມາແລ້ວເນາະ. ໂດຍ. ກໍໄປຕ້ອງຕາຕ້ອງໃຈຄະນະກຳມະການ. ຄັນຊັ້ນ ສະເພາະໃນອັນງານຫັດຖະກຳສີມືລາວ ຄັ້ງທີ 23 ປີ 2024 ເນາະ ໂດຍ ຢູ່ສູນການຄ້າລາວໄອເຕັກ ໃນຫົວຂໍ້ຜະລິດຕະພັນດີເດັ່ນ ສິລະປະລວດລາຍນາກ ແລະ ລວດລາຍດອກໄມ້ປະຈຳທ້ອງຖິ່ນ, ທາງຫັດຖະກຳແພງໄໝນີ້ໄດ້ສົ່ງຜະລິດຕະພັນໃດເຂົ້າປະກວດ ແລະ ກະໄດ້ຮັບລາງວັນໃດແດ່ຈາກການເຂົ້າປະກວດໃນຄັ້ງນີ້? ເຈົ້າ. ໂດຍ, ສຳລັບງານແຂ່ງຂັນຜ້າລາຍນາກທີ່ຈັດຂຶ້ນໃນໄອເຕັກເດືອນ 11 ທີ່ຜ່ານມານີ້ ແມ່ນທາງເຮົາໄດ້ສົ່ງເຂົ້າປະກວດໃນປະເພດຜ້າລາຍນາກເນາະ. ໂດຍ. ເຈົ້າ, ພໍຊິບອກໄດ້ບໍ່ກ່ຽວກັບຈຸດພິເສດຂອງຜ້າລາຍນາກຂອງເຮົາ ເປັນຫຍັງຈຶ່ງເລືອກເອົາຜະລິດຕະພັນນີ້ເນາະເຂົ້າຮ່ວມ? ໂດຍ, ຄັນຂຶ້ນຊື່ວ່າຜ້າລາຍນາກ ແມ່ນນາກເປັນສິ່ງທີ່ຢູ່ກັບຄົນລາວມາຕັ້ງແຕ່ບູຮານເນາະ. ໂດຍ, ມັນຜູກພັນກັບເຮົາມາດົນນານແລ້ວ ກໍເລີຍຄິດວ່າຄັນເປັນນາກນະ ເຮົາຈະເອົາອີ່ຫຍັງເປັນຈຸດເດັ່ນໃຫ້ນາກໂຕນັ້ນມັນເດັ່ນພົ້ນຂຶ້ນມາ. ພໍດີຄິດອອກ ອັນ ພໍດີຫາກະກາຍບຸນຊ່ວງເຮືອ ກໍເລີຍຄິດອອກວ່າ ຊັ້ນເຮົາກໍເອົາບັ້ງໄຟພະຍານາກຫັ້ນເປັນຕົວແບບໃນການອອກແບບເລີຍ ໜ້າຈະດີກວ່າ ເພາະວ່າບັ້ງໄຟພະຍານາກນະເປັນ ຈະວ່າຈັ່ງໃດດີ ມີແຕ່ປະເທດລາວໄດ້ມີບັ້ງໄຟພະຍານາກ ປະເທດອື່ນບໍ່ມີ. ໂດຍ, ຖືວ່າເປັນຈຸດເດັ່ນ ແລະ ຈຸດດຽວທີ່ ອັນ ຈະວ່າຈັ່ງໃດ ພິເສດທີ່ສຸດໃນໂລກ ທີ່ເຮົາຄິດວ່າມັນເໝາະກັບລາຍນາກໂຕນີ້ ແລະ ຜ້າໂຕນີ້ໄດ້ຊື່ວ່າຜ້າບັ້ງໄຟພະຍານາກ. ເຈົ້າ, ຄັນຊັ້ນ ອັນ ແມ່ນພໍຊິບອກໄດ້ບໍ່ເນາະວ່າແມ່ນຜູ້ໃດເນາະເປັນຜູ້ທີ່ອອກແບບຫົວຄິດປະດິດສ້າງໂຕນີ້ເນາະ? ໂດຍ, ໂຕນີ້ກໍແມ່ນນ້ອງເອງທີ່ເປັນຜູ້ອອກແບບ. ໂອ້ ໂດຍ ເຈົ້າ, ຖືວ່າເປັນຄວາມຄິດລຸ້ນໃໝ່ ແຕ່ວ່າເຂົ້າໃຈວັດທະນະທຳຂອງບ້ານເຮົາທີ່ວ່າມີຄວາມໂດດເດັ່ນເນາະ. ເຈົ້າ, ກໍຖືວ່າເປັນຫົວຄິດປະດິດສ້າງທີ່ວ່າມີເອກະລັກສະເພາະໂດດເດັ່ນເນາະ, ມີໜຶ່ງດຽວໃນໂລກເລີຍເນາະ. ແຕ່ວ່າສະເພາະອັນລາຍນີ້ນີ້ແມ່ນຕ້ອງໃຊ້ເວລາໃນການຕ່ຳດົນປານໃດ ແລ້ວກໍມີຂັ້ນຕອນການຜະລິດນີ້ຫຍຸ້ງຍາກຊັບຊ້ອນຄືແນວໃດ? ຜ້າຜືນນີ້ ຜ້າບັ້ງໄຟພະຍານາກເນາະ, ເຮົາຈະໃຊ້ຢູ່ສອງເຕັກນິກໃນການຕ່ຳ. ໜຶ່ງຄືການຂີດຈົກ, ສອງຄືການຢຽບຈົກ. ໂດຍ ຈະໃຊ້ເຕັກນິກພິເສດສອງຢ່າງນີ້. ແລ້ວໄລຍະເວລາໃນການຕ່ຳແມ່ນເຮົາອອກແບບເນາະ, ອອກແບບຈະໃຊ້ເວລາປະມານ 1 ເດືອນ ແລະ ການຕ່ຳຈະໃຊ້ເວລາປະມານ 2 ອາທິດ. ໂດຍ ແລ້ວຜູ້ຕ່ຳແມ່ນຈະບໍ່ແມ່ນນ້ອງເອງ, ແຕ່ນ້ອງຈະໃຫ້ຊ່າງທີ່ຮູ້ໃຈກັນເປັນຜູ້ຕ່ຳໃຫ້. ໂດຍ ກໍຖືວ່າເປັນການສ້າງວຽກເຮັດງານທຳໃຫ້ກັບຄົນລາວເນາະ ໄດ້ມີອາຊີບ ແລະ ເປັນອາຊີບທີ່ວ່າມີຄວາມຕິດພັນກັບສິລະປະວັດທະນະທຳຝີມືຂອງຄົນລາວເນາະ. ເຈົ້າ ກະຄືທ່ານໄດ້ເວົ້າຜ່ານມາແລ້ວເນາະວ່າ ຫັດຖະກຳແພງໄໝຂອງພວກເຮົານີ້ໄດ້ສ້າງຕັ້ງມາເປັນເວລາດົນນານພໍສົມຄວນເນາະ. ຄັນຊັ້ນ ທ່ານພໍຊິບອກໄດ້ບໍ່ວ່າໃນຊ່ວງໄລຍະທີ່ຜ່ານມານີ້ ເຄີຍໄດ້ປະສົບກັບຂໍ້ຫຍຸ້ງຍາກ ຫຼືວ່າອຸປະສັກອັນໃດແດ່ທີ່ວ່າມີການຜ່ານໄລຍະເວລາໃນຊ່ວງໄລຍະທີ່ວ່າເຮົາດຳເນີນທຸລະກິດຜ່ານມາ ແລະ ພວກທ່ານມີວິທີການແກ້ໄຂຄືແນວໃດເນາະ ດຳເນີນກິດຈະການເຈົ້າ? ໂດຍ ທີ່ຜ່ານມາ ຫຼັງຈາກສ້າງຕັ້ງມາປີ 1993 ເນາະ ສ້າງຕັ້ງມາແລ້ວກໍບໍ່ໄດ້ມີບັນຫາອີ່ຫຍັງທີ່ໃຫຍ່ຈົນບໍ່ສາມາດແກ້ໄດ້. ພຽງແຕ່ຕອນທີ່ໂຄວິດເຂົ້າມາ ອັນນັ້ນແມ່ນຊຶກໜັກເລີຍ. ແມ່ນ ເພາະວ່າທຸກຢ່າງຖືກຢຸດສະງັກໄວ້, ການຄ້າຂາຍທຸກຢ່າງຖືກຢຸດສະງັກໄວ້. ຄິດວ່າຫຼາຍໆຄົນກໍໜ້າຈະເປັນຄືກັນ, ຖືກກັກໂຕເນາະ, ກັກໂຕຢູ່ເຮືອນ ອອກໄປໃສບໍ່ໄດ້, ກໍເລີຍເຮັດໃຫ້ຍອດຂາຍຕົກລົງແບບບໍ່ເຫຼືອຫຍັງເລີຍຫັ້ນນະ. ໂດຍ ຕອນນັ້ນກໍເປັນ ຈະວ່າຈັ່ງໃດດີ ເປັນຈຸດພິກຜັນຂອງບໍລິສັດຄັ້ງໃຫຍ່ ເພາະວ່າຊ່າງຕ່ຳຫູກເຮົາໂດຍກ່ອນໜ້າໂຄວິດເຮົາຈະມີປະມານ 100 ຄົນ, ແຕ່ຫຼັງຈາກໂຄວິດເຂົ້າມາ ແມ່ນຫາຍໄປເກືອບເບິດເລີຍ, ຈົນປັດຈຸບັນຕອນນີ້ເຫຼືອປະມານ 20 ຄົນ. ໂດຍ ຄັນຊັ້ນພວກເຮົາມີການປັບປ່ຽນກົນລະຍຸດ ຫຼືວ່າຍຸດທະສາດໃນການເຮັດທຸລະກິດຂອງພວກເຮົາຄືແນວໃດ? ໂດຍການປັບປ່ຽນກົນລະຍຸດເນາະ ທີ່ຜ່ານມາກ່ອນທີ່ໂຄວິດຈະເຂົ້າມາ ແມ່ນເຮົາຈະຜະລິດຂຶ້ນໄປເລື້ອຍໆ, ບໍ່ວ່າຈະເປັນອໍເດີບໍ ຫຼືວ່າຈະເປັນສະຕັອກຂອງສິນຄ້າ ເຮົາຈະຜະລິດຂຶ້ນໄປເລື້ອຍໆ. ແຕ່ຫຼັງຈາກໂຄວິດເຂົ້າມາ ບໍ່ຄ່ອຍມີອໍເດີເນາະ, ແຕ່ວ່າສະຕັອກພັດມີຫຼາຍ, ກໍເລີຍວ່າການຜະລິດສະຕັອກຫັ້ນ ເຮົາຈະຢຸດໄວ້ກ່ອນ ແລະ ມາເນັ້ນໃສ່ໂຕຜະລິດອໍເດີ. ອໍເດີເຂົ້າມາເຮົາຈຶ່ງຜະລິດ, ອໍເດີເຂົ້າມາເຮົາຈຶ່ງຜະລິດ, ຈະເປັນປະມານນີ້. ເຈົ້າ, ຄັນຊັ້ນກໍຢາກໃຫ້ທ່ານຊ່ວຍອະທິບາຍຕື່ມເນາະ ກ່ຽວກັບເລື່ອງການສ້າງວຽກເຮັດງານທຳ ໂດຍສະເພາະໃຫ້ກັບແມ່ຍິງລາວເຮົາເນາະ, ແມ່ນຈະຢູ່ໃນກຸ່ມແມ່ຍິງປະເພດໃດເນາະ, ເປັນແມ່ຍິງທົ່ວໄປບໍ່ ຫຼືວ່າເປັນແມ່ຍິງພິການບໍ່ ຫຼືວ່າຄືແນວໃດເນາະ? ໂດຍ ສຳລັບເຮົາເນາະ ຈະບໍ່ເນັ້ນວ່າເປັນປະເພດໃດ, ຂໍແຕ່ເປັນແມ່ຍິງທີ່ສົນໃຈໃນການຕ່ຳຫູກ. ໂດຍ ຄັນຜູ້ໃດຢາກຕ່ຳຫູກ ຫຼືວ່າຂ້ອຍຂາດຫູກບໍ່ໄດ້ ກໍສາມາດມາຫາເຮົາ, ເຮົາກໍຈະຮັບເຂົ້າມາເຮັດວຽກນຳ ຫຼືວ່າຢາກຮຽນຮູ້ ເຮົາກໍຈະສາມາດສອນໃຫ້ໄດ້. ໂດຍ ຈະບໍ່ເນັ້ນວ່າຕ້ອງເປັນພິການເທົ່ານັ້ນ ຫຼືວ່າຕ້ອງເປັນດ້ອຍໂອກາດເທົ່ານັ້ນ. ແນ່ນອນ ເຮົາຢາກໃຫ້ຄວາມຮູ້ກັບເບິດທຸກຄົນ, ສະນັ້ນເຮົາຈະບໍ່ເລືອກຄົນ. ຂໍແຕ່ວ່າມີຄວາມມັກຮັກ ມີຄວາມສົນໃຈໃນດ້ານນີ້ເນາະ. ໂດຍ ແລະ ສະເພາະເລື່ອງອາຍຸ ແມ່ນເຮົາມີຈຳກັດບໍ່ ຫຼືວ່າອາຍຸຕ່ຳສຸດ ສູງສຸດຄືແນວໃດ? ໂດຍ ກໍບໍ່ມີຈຳກັດ. ໂດຍ ຕອນນີ້ແມ່ນລູກສິດເຮົາເອງ ອາຍຸນ້ອຍສຸດແມ່ນ 7 ປີ. ໂດຍ ກໍຈະເປັນລູກຂອງຊ່າງຕ່ຳຫູກຂອງເຮົາເອງ. ບາງເທື່ອເພິ່ນກໍຈະພາລູກເພິ່ນມາ ແລ້ວກໍໃຫ້ເຮົາສອນໃຫ້ຊີ້ນະ. ໂດຍ ໃນວັນເສົາອາທິດ ບໍ່ມີໂມງຮຽນ. ກັບສິ່ງອຳນວຍຄວາມສະດວກຂອງພະນັກງານເຮົາເນາະ ເຮົາກໍຈະມີທີ່ພັກໃຫ້ກັບຊ່າງຕ່ຳຫູກທີ່ຫ່າງໄກຈາກບ້ານ, ອາດຈະມາຈາກຕ່າງແຂວງ ຫຼືບໍ່ສະດວກທີ່ຈະຢູ່ບ້ານຕົວເອງ ແລ້ວຢາກມາໃຊ້ຊີວິດຕ່ຳຫູກນຳເຮົາເລີຍ. ແລ້ວກໍເລື່ອງສະຫວັດດີການ ກໍຈະມີຕາມທີ່ພາກລັດເພິ່ນກຳນົດໄວ້ໃຫ້ ຄືຊ່ອຍຄ່າປະກັນສັງຄົມ. ໂດຍ ແລ້ວກໍຈະມີຄ່ານ້ຳມັນລົດໃຫ້ສຳລັບຜູ້ທີ່ທ່ຽວກັບບ້ານ. ກໍຖື ອັນນັ້ນກໍເປັນສ່ວນໜຶ່ງຂອງການຊຸກຍູ້ທາງດ້ານສະຫວັດດີການສັງຄົມ ແລະກະສິ່ງອຳນວຍຄວາມສະດວກໃຫ້ແກ່ພະນັກງານ ແລະກະຊ່າງຕ່ຳຫູກຂອງພວກເຮົາເນາະ. ໂດຍ ເຈົ້າ, ກ່ຽວກັບຜະລິດຕະພັນພາຍໃນຮ້ານຂອງເຮົາເນາະ ໄດ້ມີການຜະລິດຜະລິດຕະພັນທີ່ວ່າເປັນຂອງຊົນຊາດຊົນເຜົ່າໃດແດ່ເນາະ? ໂດຍ ປັດຈຸບັນເຮົາເຮັດຢູ່ປະມານຫົກຊົນເຜົ່າເນາະ. ຄືຈະມີໄທແດງ, ໄທລື້, ໄທພວນ, ໄທເມີ້ຍ, ໄທຂາວ, ໄທດຳ. ໂດຍ ຕອນນີ້ແມ່ນເຮົາຈະເນັ້ນໄປທາງພັດທະນາຊຸດຊົນເຜົ່າ ເພື່ອໃຫ້ມັນກວ້າງຂວາງກວ່ານີ້. ເພາະວ່າຕອນນີ້ຮູ້ສຶກວ່າຄົນລາວສ່ວນຫຼາຍຄິດເປັນຊຸດຊົນເຜົ່າແລ້ວຈະໄປຄິດແບບບູຮານໂພດ, ແຕ່ເຮົາຢາກໃຫ້ມັນທັນສະໄໝກວ່ານີ້. ຕອນນີ້ແມ່ນເຮົາກຳລັງເລັ່ງການພັດທະນາຊຸດຊົນເຜົ່າໃຫ້ມັນ ຈະວ່າຈັ່ງໃດດີ ເໝາະກັບສະພາບປັດຈຸບັນຂອງເຮົາ. ໂດຍ ເຈົ້າ, ອັນນັ້ນກໍແມ່ນຄວາມນິຍົມຊົມຊອບຂອງລູກຄ້າຜູ້ທີ່ວ່າສົນໃຈກ່ຽວກັບຜະລິດຕະພັນຂອງຮ້ານຢູ່ພາຍໃນປະເທດເຮົາເນາະ. ສະເພາະລູກຄ້າທີ່ວ່າມາຈາກຕ່າງປະເທດ ຫຼືວ່າສົ່ງອອກນີ້ ເຂົາເຈົ້າມີຄວາມມັກ ຫຼືວ່າມີຄວາມສົນໃຈທີ່ວ່າ ແຕກຕ່າງຈາກລູກຄ້າຄົນລາວບໍ່? ຄືວ່າສິນຄ້າສ່ວນຫຼາຍ ຜະລິດຕະພັນສ່ວນຫຼາຍນີ້ຈະເປັນໃນລັກສະນະຄືແນວໃດ ຖ້າວ່າແມ່ນການສົ່ງອອກ? ໂດຍ ຖ້າເປັນການສົ່ງອອກແມ່ນລູກຄ້າສ່ວນຫຼາຍຈະມັກເປັນຜ້າເລີຍ. ໂດຍ ກໍຄືຈະເປັນຜ້າພັນຄໍບໍ ຫຼືວ່າຈະເປັນຜ້າທີ່ສຳລັບເອົາໄປເຮັດສູດ. ໂດຍ ສ່ວນຫຼາຍຈະເປັນຈຳພວກຜ້າ. ໂດຍ ແຕ່ສຳລັບລູກຄ້າຄົນລາວແມ່ນຈະເປັນສິ້ນເນາະ ສ່ວນຫຼາຍ ເພາະວ່າຄົນລາວໃສ່ສິ້ນເກືອບທຸກມື້ ແລ້ວກໍຈະມີຜ້າຕັດເສື້ອສຳລັບອອກງານຕ່າງໆ. ສິ້ນຂອງເຮົາກໍຈະມີຫຼາຍປະເພດ. ໂດຍ ກໍຈະມີແບບສະໄຕໄທລື້ ຈະມີແບບສະໄຕໄທແດງ ຈະເປັນສິ້ນໝີ່ ຫຼືວ່າຈະເປັນແບບສະໄຕວຽງຈັນທີ່ມີໄໝຄຳຫຼາຍໆ. ໂດຍ. ເຈົ້າ, ຄັນຊັ້ນກໍຢາກໃຫ້ທ່ານຊ່ວຍອະທິບາຍຕື່ມໜ້ອຍໜຶ່ງກ່ຽວກັບເລື່ອງຄວາມແຕກຕ່າງລະຫວ່າງຜ້າລາຍລາວບູຮານກັບຜ້າໂມເດີນນີ້ ແມ່ນມີສິລະປະລວດລາຍຄວາມແຕກຕ່າງກັນຄືແນວໃດ? ໂດຍ ຖ້າເປັນຜ້າລາຍລາວບູຮານທີ່ພວກເຮົາຜະລິດກັນຢູ່ນີ້ເນາະ, ເຮົາຈະນຳໃຊ້ຜ້າລາຍທີ່ເຄີຍມີຢູ່ໃນຜ້າ. ໂດຍ ອາດຈະເປັນສ່ວນໃດສ່ວນໜຶ່ງ, ອາດຈະເປັນລາຍນາກ ຫຼືຈະເປັນລາຍຫົງ ຫຼືຈະເປັນລາຍມ້າມະນີກາບ. ເຮົາຈະຈັບຕົວນັ້ນມາ ແລ້ວມາປະຍຸກໃໝ່ອີກຮອບໜຶ່ງ. ຈະເອີ້ນວ່າການນຳໃຊ້ລາຍບູຮານ. ໂດຍ ເຊິ່ງຕົວນີ້ແມ່ນເຮົາຈະມີຢູ່ຫຼາຍປະເພດເນາະ. ໂດຍ ແລະ ການນຳໃຊ້ກໍຈະມີຢູ່ຫຼາຍບ່ອນ. ອັນນີ້ກໍຂຶ້ນກັບວ່າລູກຄ້າເພິ່ນມັກແບບໃດ. ແລະ ສຳລັບລາຍໂມເດີນທີ່ເຮົາຜະລິດຢູ່ເນາະ ກໍຈະເປັນລາຍທີ່ເຮົາເຫັນທົ່ວໄປໃນຊີວິດປະຈຳວັນ, ຕົວຢ່າງ ສີ່ຫຼ່ຽມ, ສາມຫຼ່ຽມ, ວົງມົນ, ໂມເດີນ ທີ່ເຫັນກັນປົກກະຕິເລີຍ. ເຮົາຈະຈັບຕົວນັ້ນມາ ແລ້ວເອົາມາຈັດວາງອອກແບບໃຫ້ກາຍເປັນລວດລາຍໜຶ່ງອີກ ເພື່ອໃຫ້ນຳໃຊ້ສະດວກຂຶ້ນ. ເພາະວ່າຄັນເປັນບູຮານໄປເບິດເລີຍ ມັນກະເລືອກງານເນາະ. ໂດຍ ຄືສົມມຸດເຮົາຈະໄປງານແບບງານກິນລ້ຽງບໍຊີ້ນະ, ງານລ້ຽງກາງຄືນທີ່ມີແຕ່ຕ່າງປະເທດ, ຄັນວ່າຈະໃສ່ລາຍໄປເບິດເລີຍ ກໍອາດຈະເປັນອັນນັ້ນເກີນໄປ ເປັນທາງການເກີນໄປ. ອັນນີ້ຈະແມ່ນສຳລັບຜູ້ທີ່ຕ້ອງການຢາກຈະຊອບລາຍລົງ, ຢາກຈະເຮັດໃຫ້ຕົວເອງເບິ່ງຄືເປັນຄົນທັນສະໄໝຂຶ້ນ. ໂດຍ ເຮົາຈະອອກແບບຕົວນີ້ເພື່ອຄົນປະເພດນັ້ນ. ເຈົ້າ, ກໍຖືວ່າເປັນການຕອບສະໜອງກັບຄວາມຕ້ອງການຂອງລູກຄ້າທີ່ວ່າຫຼາກຫຼາຍຕາມກາລະໂອກາດເນາະ. ຄັນຊັ້ນການອອກແບບນີ້ແມ່ນນ້ອງເອງເປັນຜູ້ອອກແບບບໍ່ ຫຼືວ່າມີຜູ້ຊ່ວຍໃນການອອກແບບບໍ່? ໂດຍ ກໍຈະມີຕົວນ້ອງເອງທີ່ເປັນສ່ວນໜຶ່ງໃນການອອກແບບ ແລະ ນ້ອງກໍຈະມີທີມງານຢູ່ອີກຜູ້ໜຶ່ງ. ໂດຍ ເພິ່ນຈະເປັນຜູ້ຊ່ວຍອອກແບບ. ວຽກຫຼັກຂອງເພິ່ນກໍຈະແມ່ນອອກແບບລາຍສຳລັບເຂົ້າໄປໃນກີ່, ແຕ່ຖ້າສຳລັບນ້ອງແມ່ນຫຼັງຈາກທີ່ເຂົ້າໄປໃນກີ່ແລ້ວ ມັນຈະອອກມາເປັນຮູບຮ່າງແບບໃດ. ໂດຍ ເຮົາຈະແບ່ງໜ້າທີ່ກັນຈັ່ງຊີ້. ຄັນຊັ້ນໃນສຸດທ້າຍນີ້ ທ່ານມີຫຍັງທີ່ວ່າຢາກຈະຝາກຕື່ມໃຫ້ກັບຜູ້ທີ່ວ່າມີຄວາມສົນໃຈໃນການເຮັດອາຊີບຕ່ຳຫູກນີ້ ຫຼືວ່າຜູ້ອື່ນໆ ບຸກຄົນອື່ນໆ ທີ່ວ່າມີຄວາມສົນໃຈ ອາດຈະຢາກເຂົ້າມາຊື້ຜະລິດຕະພັນຈາກທາງຮ້ານພວກເຮົາເນາະ? ໂດຍ ສຳລັບຜູ້ໃດທີ່ສົນໃຈ ຂໍອະນຸຍາດ ສຳລັບຜູ້ໃດທີ່ສົນໃຈໃນເລື່ອງຜ້າແພ ເລື່ອງ textile design ກໍສາມາດມາຫາເຮົາໄດ້ເດີ້. ເພາະວ່າທາງເຮົາເອງນອກຈາກຈະເປັນໂຮງງານຜະລິດຜ້າແພແລ້ວ, ເຮົາຍັງເປັນໂຮງຮຽນສຳລັບສອນການອອກແບບການຕ່ຳຫູກອີກນຳ. ຜູ້ໃດສົນໃຈສາມາດຈະຕິດຕໍ່ມາທາງເຮົາເອງ ຫຼືວ່າຈະຕິດຕໍ່ທາງເພຈຫັດຖະກຳແພງໄໝກໍໄດ້ເດີ້. ແລະ ສຸດທ້າຍນີ້ຢາກໃຫ້ຮູ້ວ່າຜ້າຂອງລາວຕອນນີ້ໄປໄກແລ້ວ. ເບິດທຸກຄົນໃນໂລກນີ້ຮູ້ຈັກຜ້າຂອງລາວແລ້ວ, ເຫຼືອແຕ່ທຸກທ່ານຊ່ອຍກັນພັດທະນາໃຫ້ມັນດີຂຶ້ນໄປອີກ. ເຈົ້າ, ນອກຈາກນັ້ນເນາະ ສະເພາະໄວໜຸ່ມລາວເຮົາເນາະ ທ່ານມີຫຍັງບໍ່ທີ່ວ່າຢາກຝາກເຖິງໄວໜຸ່ມເນາະ, ໂດຍສະເພາະທ່ານເອງກໍເປັນຕົວແທນຂອງໄວໜຸ່ມທີ່ວ່າອາດຈະມີສ່ວນໃນການຊ່ວຍອະນຸລັກ ປົກປັກຮັກສາສິລະປະວັດທະນະທຳ ຫຼືວ່າຜ້າລາຍລາວເນາະ? ໂດຍ ກ່ຽວກັບການອະນຸລັກປົກປັກຮັກສາເນາະ ແມ່ນການນຳໃຊ້ຕົວຈິງ. ສະນັ້ນຢາກໃຫ້ເບິດທຸກຄົນນຳໃຊ້ ບໍ່ວ່າຈະເປັນຜ້າບ່ຽງ ຫຼືວ່າຈະເປັນສິ້ນ ໃຊ້ໃນຊີວິດປະຈຳວັນ ໃຊ້ເລື້ອຍໆ ເພື່ອວ່າໃຫ້ວັດທະນະທຳຕົວນີ້ຄົງຢູ່ໄປດົນນານ. ເຈົ້າ, ແລະ ນັ້ນກໍເປັນປະຫວັດຄວາມເປັນມາ ແລະ ເລື່ອງລາວຕ່າງໆ ກ່ຽວກັບຫັດຖະກຳແພງໄໝ ແລະ ການຊຸກຍູ້ສົ່ງເສີມໃຫ້ກັບແມ່ຍິງລາວໄດ້ມີວຽກເຮັດງານທຳ, ໄດ້ສະແດງສີໄມ້ລາຍມືຂອງຕົນເອງໃນວຽກງານຫັດຖະກຳເນາະ, ເຊິ່ງກໍເປັນສິ່ງທີ່ໜ້າສົນໃຈພໍສົມຄວນ. ເຈົ້າ, ແລະ ນັ້ນກໍຄືປະຫວັດຄວາມເປັນມາ ແລະ ເລື່ອງລາວຕ່າງໆທີ່ໜ້າສົນໃຈຂອງຫັດຖະກຳແພງໄໝ ທີ່ວ່າພວກເຮົາໄດ້ຮັບຮູ້ຫຼາຍພໍສົມຄວນເນາະໃນມື້ນີ້. ກະຂໍສະແດງຄວາມຂອບອົກຂອບໃຈກັບທ່ານນາງ ອຸສາວະດີ ໄຊສະໜິດ ທີ່ວ່າໄດ້ມາໃຫ້ເລື່ອງລາວກ່ຽວກັບພວກເຮົາໄດ້ຮັບຮູ້ຮັບຊົມໃນມື້ນີ້ເນາະ. ຂອບໃຈ. ແລະ ມາເຖິງຕອນນີ້ກໍມາເຖິງໄລຍະສຸດທ້າຍຂອງລາຍການແມ່ຍິງລາວຍຸກໃໝ່, ກໍມາເຖິງໄລຍະສຸດທ້າຍ. ສະນັ້ນ ຂ້າພະເຈົ້າທັງສອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ປະເທດລາວເປັນປະເທດໜຶ່ງທີ່ປະກອບດ້ວຍຫຼາຍຊົນຊາດຊົນເຜົ່າ ທີ່ມີຄວາມອຸດົມສົມບູນທາງດ້ານຮີດຄອງປະເພນີ, ວັດທະນະທຳທີ່ເປັນເອກະລັກສະເພາະຂອງຕົນ. ມີແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ປູຊະນີຍະສະຖານ, ວັດທະນະທຳ, ຮີດຄອງປະເພນີ ແລະ ທຳມະຊາດທີ່ຄົງຄຸນຄ່າຫຼາຍແຫ່ງ ໄວ້ຄອຍຕ້ອນຮັບນັກທ່ອງທ່ຽວຈາກທົ່ວທຸກມຸມໂລກ ທີ່ຈະເດີນທາງມາທ່ຽວຊົມຄວາມງາມ ແລະ ຄວາມອຸດົມສົມບູນຂອງປະເທດລາວເຮົາ. ຍິນດີຕ້ອນຮັບທ່ານເຂົ້າສູ່ປີທ່ອງທ່ຽວລາວ 2024.